ເຈົ້າຈື່ຂ້ອຍຢູ່ບໍ່? ຈື່. ບ່າວຫຍັງ? ບ່າວລາວ. ໂອ້ເຈົ້າ ຈື່ເສີຍພີ່ນ້ອງເອີຍເນາະ. ເດືອນໜຶ່ງລະມັ້ງບໍ່ໄດ້ພໍ້ກັນເນາະ ເກືອບແລ້ວເນາະ ເກືອບຮອດເດືອນແລ້ວເນາະ ພີ່ນ້ອງເອີຍ. ມາຮອບແລກຄິດວ່າເພິ່ນຍັງຢູ່ນຳຜົວເນາະ ມາຮອບນີ້ຄືແບບເພິ່ນຢ່າຂາດກັນແລ້ວພີ່ນ້ອງເອີຍເນາະ. ກໍບໍ່ໄດ້ມີອີ່ຫຍັງຕໍ່ກັນແລ້ວບັດນີ້ເນາະ. ໂດຍ. ສະບາຍແລ້ວບັດນີ້ເນາະ ບໍ່ໄດ້ຄິດຫຼາຍແລ້ວ. ບໍ່ຄິດຫຼາຍ ຄິດມີແຕ່ ມີແຕ່ລ້ຽງລູກຢ່າງດຽວເລີຍບາດນີ້. ໂດຍ. ເອົາ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ພີ່ນ້ອງເຮົາກໍເຂົ້າມາຫາທາງແມ່ນ້ອງເອິງແຕ່ເຊົ້າໆ ພີ່ນ້ອງເອີຍເນາະ. ມາແຈ້ງຂ່າວດີເພິ່ນກ່ອນພີ່ນ້ອງເນາະ. ດຽວຈັ່ງມາຕາມຫຼັງພີ່ນ້ອງເອີຍເນາະ. ມາກໍພໍດີເລີຍ ເພິ່ນກຳລັງເຮັດຫຍັງເດ້ພີ່ນ້ອງເອີຍເນາະ. ເອົາ ມາພູດຄຸຍກັບລາວກ່ອນ. ອ້າວ ສະບາຍດີເດີ. ສະບາຍດີ. ໂດຍ ມາຫາແຕ່ເຊົ້າໆເລີຍ ຢ້ານເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ເອົາເນາະ ຂໍອະນຸຍາດເດີເນາະ. ນັ່ງຢູ່ນີ້ກໍໄດ້ ແມ່ນ້ອງເອິງ. ໂດຍ ເຊົ້າອີ່ຫຼີລໍນີ້ ໜາວເນາະ ອາກາດໜາວອີ່ຫຼີພີ່ນ້ອງເອີຍເນາະ ຍາມເຊົ້ານີ້. ລູກໄປໃສນີ້? ລູກເຈົ້ານະບໍ່ຢູ່? ຢູ່. ເພິ່ນນອນຍັງບໍ່ຕື່ນບໍ່ ຫຼືແນວໃດ? ຕື່ນແລ້ວ. ເປັນຈັ່ງໃດເຈົ້າມາຢູ່ພີ້ ຕັ້ງແຕ່ຂ້ອຍມາມອບເຂົ້າໃຫ້ເຈົ້າພຸ້ນບໍ່? ໂດຍ. ລາວກໍໄປຮັບຈ້າງຕະຫຼອດ. ຮະ? ຂ້ອຍນີ້ໄປຮັບຈ້າງຕະຫຼອດ. ເຈົ້າໄປຮັບຈ້າງ? ໂດຍ. ວານນີ້ປູກມັນຊ່ອຍອ້າຍ. ປູກຢູ່ໃສ? ປູກຢູ່ພຸ້ນ ຢູ່ເຮືອນແມ່ພອນເດ້. ເມື່ອວານນີ້ລາວກໍໄປຊ່ອຍ ໄປຊ່ອຍໃຜກໍເຈົ້າວ່າ? ໄປຊ່ອຍອ້າຍ. ຊ່ອຍອ້າຍບໍ? ໂດຍ. ເພິ່ນໃຫ້ເງິນບໍ ຫຼືວ່າໄປຊ່ອຍກັນຊື່ໆ? ບໍ່ ຊ່ອຍຊື່ໆ. ຊ່ອຍອີ່ຕົນລາ ອີ່ຕົນອ້າຍ. ໜ້າຕາເປັນຫຍັງ? ເປັນພະຍາດ ຈັກຢາກຊື້ຢາຫຍັງ ຊື້ຢາ ໝົດຢາກໍເອົາອີກ. ເຈົ້າໄດ້ໄປອັນກວດເບິ່ງຢູ່ບໍ່? ບໍ່ໄດ້ກວດບໍ່? ຊື້ຢາມາກິນຊື່ໆບໍ່? ໂດຍ. ຊື້ຢາຮອດ 200,000 ຍັງບໍ່ດີຊ້ຳ. ມັນຄັນບໍ່? ເອີ. ຍາມໜາວແລ້ວມັນເປັນບໍ່ ຫຼືວ່າມັນເປັນຕະຫຼອດ? ເປັນຕະຫຼອດເລີຍ. ຄັນກິນຢາ ກິນຢາແລ້ວໄຄບໍ່? ໂດຍ. ຄັນໝົດຢາກໍເອົາອີກ. ກໍຄືອັນນີ້ນະເບິດຢາແລ້ວ ເປັນອີກບໍ່? ໂດຍ. ຕັ້ງແຕ່ເຮົາມາມອບເຂົ້າໃຫ້ເຈົ້າກະບໍ່ໄດ້ພູດຄຸຍກັນກັບຜົວເຈົ້າບໍ່? ບໍ່. ເຈົ້າກໍບໍ່ໄດ້ໄປໃກ້ເລີຍບໍ່? ໂດຍ. ຜົວກໍບໍ່ໄດ້ມາເລີຍ. ເຂົາເວົ້າ ຢ່າກັນແລ້ວບໍ່? ຢ່າ ຢ່າຂາດແລ້ວບໍ່? ໂດຍ. ນີ້ກໍ ຢ່າຂາດແລ້ວເນາະ. ໂດຍ. ເປັນໄດ ເຂົ້າເບິດແລ້ວບໍ່? ຍັງ ໃຫ້ນ້ອງ. ຮະ? ນ້ອງກໍບໍ່ມີເຂົ້າກິນເດ້. ຕອນເຮົາເມືອເຮືອນນ້ອງ ຂ້ອຍກິນ ກິນເຂົ້າເພິ່ນ. ໂດຍ. ກິນເຂົ້ານ້ອງ ໂອ້ ໃຫ້ ກໍຕ້ອງແບ່ງໃຫ້ນ້ອງນຳ. ໂດຍ. ໃຫ້ນ້ອງກິນ. ເພາະວ່າເຈົ້າມາເຈົ້າອາໄສເພິ່ນຕິ ຕ້ອງແບ່ງເພິ່ນນຳ. ໂດຍ. ຍັງເຫຼືອບໍ່ຫຼາຍປານໃດຫວາ? ນ້ອງລູກກິນ ຫຼານກິນ. ລູກເຈົ້າໄປໃສເບິດຊັ້ນ? ເພິ່ນຢູ່ ໄປຫຼິ້ນຢູ່ລ່າງພຸ້ນ. ໂດຍ. ແນ່ນອນເນາະ. ເອົາ ຄະແນນຂ້ອຍບໍ່ມາຫາ ເຈົ້າຊິໄປໃສມື້ນີ້? ໄປເອົາແຄນ. ເອົາແຄນ. ໂດຍ. ໂລໜຶ່ງເທົ່າໃດຢູ່ບ້ານເຈົ້າ ແຄມ ເຂົາເຈົ້າຮັບຊື້? 8,000. ຂາຍແບບບໍ່ໄດ້ຕາກບໍ່? ຄະແນນຕາກປະມານເທົ່າໃດ? ປະມານໄດ້ 10 ໂລ. ບໍ່ ວ່າລາຄາເທົ່າໃດ ວ່າຄະແນນວ່າ ອັນໂຕທີ່ມັນແຫ້ງ ເຂົາເຈົ້າຮັບຊື້ເທົ່າໃດ? ປະມານ 20 ບໍ່ ໂລໜຶ່ງ ໂຕມັນແຫ້ງ ໂຕຕາກແມ່ນຫັ້ນນະ. ໂດຍ. ປະມານນັ້ນບໍ່? ໂດຍ. ຈະເຫັນເຂົາເຈົ້າດອກວ່າ ເຫັນເຂົາເຈົ້າແຄມທີ່ຕາກ ເຂົາເຈົ້າວ່າໂລ 20,000 ບໍ່ຕາກປະມານ 7-8 ພັນ. 8,000. ຄືແບບເຈົ້າບໍ່ໄດ້ຕາກ ເອົາມາຂາຍເລີຍ? ບໍ່ ຕາກກ່ອນ. ເອົາ ຕາກກໍລາຄາໜຶ່ງແຫຼະ. ເອົາ ເຈີຂາຍເລີຍ. ບາງຄົນເຂົາເຈົ້າຊິຕາກມ້ຽນເດ້ ເຈົ້າຕາກມ້ຽນໂລໜຶ່ງເຂົາເຈົ້າກໍ 10-20 ພັນເດ້. ໂອ້ ນ້ອງຂາຍ ລູກຢາກກິນຂະໜົມ ກິນ. ລູກຢາກກິນຂະໜົມ. ໂດຍ ເມື່ອຈະກິນຂະໜົມ ຈະຂາຍເລີຍ ບໍ່ໄດ້ຕາກແດດຕາກຝົນ. ໄປໄກແລ້ວເນາະ ໝ່ອງພູພຸ້ນລະຕິ? ໄປແຕ່ 5 ໂມງ ຮອດ 4 5 ໂມງ. ໄປແຕ່ 5 ໂມງ ເມືອ 6 ໂມງ. ອອກຈາກບ້ານ 5 ໂມງ 5 ໂມງເຊົ້າ ຮອດພຸ້ນ 6 ໂມງ. ໂດຍ. ປະມານຊົ່ວໂມງໜຶ່ງໄປ. ໂດຍ. ກໍໄກຢູ່ເນາະ. ໂດຍ. ແຖວພູແຫຼະເນາະ ອັນຕົ້ນອັນນີ້ມັນມີເນາະ ຕົ້ນແຄມນີ້ເນາະ. ໂດຍ. ແຖວນີ້ມັນກໍບໍ່ຄ່ອຍມີປານໃດເນາະ ພີ່ນ້ອງເອີຍເນາະ. ແຖວນີ້ບໍ່ມີ. ຄົນໃນບ້ານກໍໄປຫຼາຍຢູ່ບໍ? ບໍ່ຫຼາຍ ນີ້ນະ ໄປເອົາເຂົ້າໃຫ້ ຂ້ອຍໄປເອົາກັບຂ້ອຍ ກັບໝູ່ ຂ້ອຍໄປເອົາແຄມເຂົາເດ້. ໄປເອົາແຄມເຂົາເຈົ້າບໍ? ໂດຍ. ອໍ ແຄມນີ້ເຂົາເຈົ້າປູກບໍ? ບໍ່. ບໍ່ໄດ້ປູກ. ຢູ່ໄຮ່. ຢູ່ໄຮ່ເຂົາ. ໂດຍ ເຮັດໄຮ່ເຈົ້າ. ອໍ ເຮັດໄຮ່ມັນຈັ່ງມີບໍ? ເອົາ ເວລາເຮົາຖາງໄຮ່ມັນເກີດຂຶ້ນມາບໍ? ເກີດ. ໝົດເຂົ້າເດ້ ໝົດຮູດເຂົ້າກໍເກີດມັນ. ຄັນໄດ້ຫຼາຍກໍຫຼາຍແທ້. ຍາມມັນຫຼາຍກໍຫຼາຍ. ໂດຍ. ທຸກປີບໍ ທີ່ວ່າເຮົາໄປເອົາແຄມ? ໄປຄູ່ປີບໍ? ໂດຍ. ຍາມນີ້ແຫຼະພີ່ນ້ອງເອີຍເນາະ ຍາມໜາວໆນີ້ແຫຼະເນາະ ໄປຫາ ເຫັນຫຼາຍໝູ່ບ້ານຢູ່ ໝູ່ບ້ານໜອງຮັງນີ້ກະໄປເອົາຕະຫຼອດພີ່ນ້ອງເອີຍເນາະ ຍາມນີ້ນະ. ແຕ່ຂ້ອຍກໍເຫັນນີ້ ບ້ານສະກີນີ້ ບ້ານໜອງໄມ້ນະ ລາວກໍໄປເອົາຕະຫຼອດ ເອົາມາຂາຍ ໂອ້ຍ ໄດ້ ພໍໄດ້ເງິນຢູ່ ໄປຫາຊື້ຂະໜົມ. ໜໍ່ໄມ້ກໍໝົດ ໜໍ່ໄມ້ຍາມນີ້. ບໍ່ມີແລ້ວໜໍ່ໄມ້ຍາມນີ້ ມັນບໍ່ ມັນ ໝົດແລ້ວ ເນາະ ມັນເບິດແຫຼະ. ພໍໄດ້ກິນບໍ່ໜໍ່ໄມ້ໄປຫາ? ບໍ່ກິນໄດ້ ຄັນຫາກິນໄດ້. ໜຶ້ງເຂົ້າເຊົ້າແລ້ວບໍ່? ຍັງ. ຍັງບໍ່? ໂດຍ ໄປເອົາຟືນເດ້. ເຈົ້າວ່າຂ້ອຍມາແຕ່ເຊົ້າຢູ່ບໍ່? ນ້ອງບໍ່ຮູ້ເດ້. ຂ້ອຍມາຫາແຕ່ເຊົ້າ ເພາະວ່າຂ້ອຍຢ້ານເຈົ້າບໍ່ຢູ່ ຢ້ານເຈົ້າໄປທາງອື່ນເດ້ ກໍເລີຍມາບອກ. ແມ່ກໍເມື່ອຍໄປປູກມັນ ເລີຍມາບອກ ໄປເອົາແຄນ. ຮະ? ເມື່ອຍຈຸພັກ ໄປປູກມັນ ເມື່ອວານປູກມັນ ເອົາແຄນ ເອົາ. ບໍ່ ມື້ນີ້ເຈົ້າຕັ້ງໃຈຊິຢຸດຢູ່ບໍ່ມື້ນີ້ນະ? ໂດຍ. ອັນນັ້ນບໍ່ລູກນະ? ເມື່ອຍໝົດ. ແມ່ນບໍ່ລູກເຈົ້າບໍ່ນະ? ໂດຍ ນາງເອິງ. ນ້ອງເອິງ ນ້ອງເອິງ ມາພີ້ລູກ ອີຫຼ້າ ມາ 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 ສະບາຍດີປ້າລຸງໄວ້. ສວຍໆ ພຸ້ນເດີ ຈຶ່ງກິນຂະໜົມເດີ. ໂດຍ. ບ່າວຊິຊື້ເຂົ້າມາໃຫ້ເດີ. ພີ່ນ້ອງເອີຍ ເພາະວ່າເຮົາກໍຫາກໍອອກຈາກບ່ອນນອນເນາະ ແລ້ວກໍພາອອກມາເລີຍ ຢ້ານບໍ່ທັນເພິ່ນ ພີ່ນ້ອງເອີຍເນາະ. ສວຍໆ ຈັ່ງຊິເອົາແນວມາມອບໃຫ້ເນາະ ຊິຊື້ຂະໜົມມາຝາກນ້ອງໆເພິ່ນກ່ອນເນາະ. ໂອ້ຍເນາະ ຄົນນ້ອຍ. ພໍ່ກໍບໍ່ໄດ້ໄປເລີຍ. ບໍ່ໄດ້ເມືອເຮືອນພໍ່ບໍ່ລູກ? ໂດຍ. ບໍ່ໄດ້ເມືອບໍ່? ບໍ່ກ້າ ບໍ່ກ້າ ຢ້ານພໍ່. ດີແລ້ວ ຄະແນນພໍ່ບໍ່ຕີກໍພໍເມືອຢູ່ເນາະພີ່ນ້ອງ. ອັນນີ້ຄະແນນວ່າຕີເດັກນຸ່ງເດັກນ້ອຍ ເດັກນ້ອຍກໍບໍ່ກ້າເມືອຢູ່ນຳໃດເນາະ. ພາກັນແຕ້ມໜ້າແຕ້ມຕາ ໝໍນ້ອຍໆນີ້ຄັກ. ນ້ອງຫຍັງເກາະອັນນີ້? ຊາວຊັນຕຶງ ຊັນຕຶງ. ສຽງຕຶງບໍ່? ໂດຍ ຊັນຕຶງ. ຊັນ ຊັນຕຶງ. ນ້ອງຊັນຕຶງ. ອັນນີ້ເອິງ ເອິງ ເອິງເນາະ. ແໝ່ ພີ່ນ້ອງເອີຍເນາະ ເນາະ. ເຈົ້າຈື່ຂ້ອຍຢູ່ບໍ່? ຈື່. ບ່າວຫຍັງ? ບ່າວລາວ. ໂອ້ເຈົ້າ ຈື່ເສີຍພີ່ນ້ອງເອີຍເນາະ. ເດືອນໜຶ່ງລະມັ້ງບໍ່ໄດ້ພໍ້ກັນເນາະ ເກືອບແລ້ວເນາະ. ເກືອບຮອດເດືອນແລ້ວເນາະ ພີ່ນ້ອງເອີຍ. ມາຮອບແລກຄິດວ່າເພິ່ນຍັງຢູ່ນຳຜົວເນາະ ມາຮອບນີ້ຄືແບບເພິ່ນຢ່າຂາດກັນແລ້ວ ພີ່ນ້ອງເອີຍເນາະ. ກໍບໍ່ໄດ້ມີອີ່ຫຍັງຕໍ່ກັນແລ້ວບັດນີ້ເນາະ. ໂດຍ. ສະບາຍແລ້ວບັດນີ້ເນາະ ບໍ່ໄດ້ຄິດຫຼາຍແລ້ວ. ບໍ່ຄິດຫຼາຍ ຄິດມີແຕ່ ມີແຕ່ລ້ຽງລູກຢ່າງດຽວເລີຍບາດນີ້. ໂດຍ. ເວົ້າລາວໄດ້ຢູ່ບໍ່ນີ້ ຄົນນ້ອຍນີ້? ຍັງບໍ່ຮູ້. ໂອ້ ໜ້າຕາລາວ ພີ່ນ້ອງເອີຍເນາະ. ໂອ້ ໜ້າຕາສົດໃສຂາວ ຄົນນ້ອຍນີ້ເນາະ. ລ້ຽງລູກຕາຍກໍຕາຍນຳກັນ. ຫື? ບໍ່ມີເຂົ້າກໍຕາຍ ກໍຕາຍນຳກັນ. ລ້ຽງລູກນີ້. ເຂົາຢອກ ຢາກໄດ້ຜົວບໍ່ ຢາກລ້ຽງລູກ ລ້ຽງລູກ. ໃຜເວົ້າຢອກວ່າຢາກໄດ້ຜົວບໍ່? ຢູ່ບ້ານນີ້ ຄົນໃນບ້ານ. ໂດຍ ຢູ່ບ້ານນີ້ໝູ່ເດ້. ເອົາມາ ສົມມຸດວ່າເອົາມາແລ້ວ ເຂົາບໍ່ແພງລູກເຈົ້າເດ້ບາດນີ້. ເອົາ ເຮົາບໍ່ໄດ້ເອົາມາຜົວ ເພາະວ່າ ຂ້ອຍຢາກລ້ຽງລູກຜູ້ດຽວ. ລ້ຽງໃຫ້ມັນໃຫຍ່ ລ້ຽງໃຫ້ເຂົາໃຫຍ່ກ່ອນ ຈັ່ງວ່າກັນເລື່ອງຄອບຄົວໃໝ່. ເຮົາອີ່ຕົນເດັກນ້ອຍແຫຼະ ສົມມຸດວ່າໄດ້ຜົວມາໃໝ່ແລ້ວ ມັນອາດຊິແບບເນາະ ເຮົາກໍບໍ່ຮູ້ຫັ້ນນະ ວ່າອະນາຄົດເປັນແບບໃດ. ສົມມຸດວ່າເຮົາໄປມີຄອບຄົວໃໝ່ຫັ້ນນະ ຄືລູກໆເຈົ້ານີ້ແຫຼະ ນີ້ຍັງນ້ອຍໆໜຶ່ງເນາະ. ເຈົ້າກໍ ໂດຍ ຂ້ອຍກໍເອົາຜົວ ເຂົ້າກໍຜົວບໍ່ໃຫ້ກິນ ເຮົາລາບເລີຍ. ໃຫ້ເຮົາໜຶ່ງມັນ ຖິ້ມມັນໃຫ້ເຮົາ ຫາໃຫ້ເຮົາເຫັນເດີ ເຂົາຖິ້ມຢູ່ເຮືອນ. ຂ້ອຍກໍໄຫ້ ເຂົ້າກໍບໍ່ໄດ້ກິນຊ້ຳ ຂ້ອຍກໍທຸກ ບໍ່ໄດ້ເວົ້າວ່າຫຍັງ. ຢູ່ບ້ານນີ້ນະ ຂ້ອຍບໍ່ໄດ້ບອກ ຕັ້ງໄຫ້ຕະຫຼອດ ໜຶ້ງເຂົ້າລະໄຫ້ ໜຶ້ງມັນລະໄຫ້ ຜົວໄປໜຶ້ງມັນກ່ອນ ຢ່າໜຶ້ງເຂົ້າ ບໍ່ ຫຼືແນວໃດ? ຢ່າໜຶ້ງເຂົ້າ ເຮົາກໍອົດ ຕື່ນໜຶ້ງມັນ ຕື່ນໄຫ້ ໄຫ້ຕະຫຼອດເລີຍ. ເບິ່ງຈຸແມ່ຍ່າເຂົາກໍບອກແມ່ຍ່າ ແມ່ຍ່າເອີຍ ມັນຍັງຂ້ອຍນີ້ ບໍ່ມີເຂົ້າກິນເດ້ ດຽວນີ້ເດ້ ເຈົ້າເອົາແມ່ຍ່າເອີຍ. ແມ່ຍ່າກໍເວົ້າ ຂ້ອຍຢ້ານ ລູກມາຢ້ານ ແຮງກະເຕັກກໍເມຍ. ຂ້ອຍກໍໄຫ້ຕະຫຼອດເລີຍ. ເຈົ້າສຸກເຂົ້າ ອັນຜົວກໍເອົາໄວ້ຢູ່ເຮືອນ. ຄັນເຈົ້າເອົານີ້ ເຈົ້າຖືກພານີ້ເລີຍ ເອົາເລີຍ. ຄັນເຈົ້າກ້າ ເຮົາບໍ່ກ້າໄຫ້. ບໍ່ມີເຂົ້າກິນໄຫ້ ຈັກຢາກກິນເຂົ້າໃຜເດ້ ເວົ້າຢູ່ໃຈ ຈັກກິນເຂົ້າໃຜເດ້ ຊິໄຫ້ ໄຫ້ຢູ່ເຮືອນແມ່ນາງຄອນ ນາງຄອນເອີຍ ຂ້ອຍບໍ່ມີເຂົ້າກິນ. ມັນກະໄຫ້ ໄຫ້ກັບເຮົາເດ້ ມັນກະທຸກເຮົາ. ທຸກກະສູ້ນີ້ແຫຼະ ຊີວິດຄົນເຮົາເນາະ ເຮັດຈັ່ງໃດເນາະ ມັນບໍ່ມີເດ້ ເຮົາກໍຕ້ອງດີ້ນລົນແຫຼະ. ນາຍພໍ່ ພໍ່ກໍເຈັບ. ພໍ່ກໍໄຫ້ຕະຫຼອດ. ພໍ່ເຈົ້ານະ? ໂດຍ. ເຈັບປາດຕັບເດ້. ປາດຕັບ? ໂດຍ. ປາດມາແລ້ວບໍ່ ຫຼືແນວໃດ? ຍັງ. ຢູ່ເຮືອນນອນຕະຫຼອດເລີຍ ບໍ່ໄດ້ລຸກເລີຍ ຍ່າງກໍບໍ່ໄດ້ ຍ່າງຈົນຢາກຕາຍເລີຍ. ຄັນຍ່າງຢູ່ເຮືອນ ລຸກຢູ່ເຮືອນຢາກຕາຍ. ລຸກແລ້ວເປັນແບບໃດ? ເຈັບ ເຈັບນີ້ ເຈັບ. ມັນຈ່ອງແມ່ນບໍ່? ໂດຍ. ຜົວກໍເວົ້າ ເຮົາບໍ່ໄດ້ເໝາະສົມເລີຍກັບເມຍເຮົາ ເວົ້າກັບຢູ່ບ້ານນີ້ເດ້ ນັບແຕ່ຂາຍມັນ ເຮົາເຮັດຜູ້ດຽວ ຖືລູກຕະຫຼອດເລີຍ. ເຮັດມັນໄດ້ 3 ລ້ານ ເຂົາບໍ່ໄດ້ໃຫ້ກໍ 1,000 ເລີຍ ເຮົາເຈັບໃຈອີ່ຫຼີ. ຄືແບບເຈົ້າເຮັດຜູ້ດຽວທຸກຢ່າງ ໂດຍ ແລ້ວບັດພໍຂາຍແລ້ວເຈົ້າບໍ່ໄດ້ໄດ້. ໂດຍ. ໄດ້ໄປລະ ຜົວບໍ່ໃຫ້ໄປເລີຍ ຢ້ານເຂົາເຫັນເງິນເດ້. ກໍຄືຜົວໄປຂາຍຜູ້ດຽວເລີຍ. ພໍຂາຍແລ້ວເງິນເຮົາບໍ່ເຫັນຈັກຢູ່ໃສຕິ? ເຂົາໝົດ ເຂົາຊື້ໂທລະສັບແມ່ ໄດ້ໂທລະສັບລູກ ລູກຈັບລະຢາກຕີ ຕີລູກ ຕີກະຂ້ອຍໜຶ່ງ. ຕີລູກ ຕີກະມີແມ່. ເຂົາເວົ້າວ່າ ເຮົາເວົ້າໃຫ້ລູກແດ່ ໃຫ້ລູກຈັບແດ່ ບໍ່ໃຫ້ຈັບຊ້ຳເລີຍ. ແຕ່ກີ້ແຕ່ກ່ອນນະບໍ? ໂດຍ. ເລົ່າຄວາມຫຼັງມາແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະດຽວຈັ່ງເຈີກັນເດີ. ໂດຍ. ຂ້ອຍມາແຈ້ງຂ່າວດີເຈົ້າເດີ. ໂດຍ. ມື້ນີ້ຂ້ອຍຊິຊື້ເຂົ້າມາໃຫ້ເຈົ້າຫັ້ນແຫຼະເດີ. ໂດຍ. ຊື້ເຂົ້າມາໃຫ້ເຈົ້າກິນອີກເນາະ. ຈື່ໄດ້ຢູ່ລະວ່າ ອັນຜູ້ທີ່ວ່າສົ່ງເງິນມາໃຫ້ກັບຊື້ເຂົ້າໃຫ້? ໂດຍ ຈື່ແລ້ວ. ຊື່ຈັ່ງໃດ? ຊື່ແມ່ເຈ ພໍ່ເຈດີບໍ? ແມ່ນ. ພີ່ຕິ້ງ. ພີ່ຕິ້ງ. ພີ່ຕິ້ງເພິ່ນຢູ່ຈັງຫວັດບຶງການເນາະ. ເພິ່ນຝາກເງິນມາໃຫ້ຂ້ອຍຊື້ເຂົ້າໃຫ້ເຈົ້າອີກເນາະ. ຖ້າເບິ່ງນຳກັນພີ່ນ້ອງເອີຍເນາະ. ດຽວຊິເຂົ້າມາຫາເພິ່ນອີກລອບໜຶ່ງ ພໍດີວ່າຍາມເຊົ້າໆເນາະ ເຂົ້າມາແຈ້ງເພິ່ນກ່ອນເນາະ. ພໍດີວ່າມາແລ້ວກະມາເຫັນເພິ່ນຢູ່ພໍດີເລີຍພີ່ນ້ອງເອີຍເນາະ. ເອົາ ຂ້ອຍໄປປະເດີ ດຽວພໍ້ກັນໃໝ່ເດີ ຢ່າໄປໃສເດີມື້ນີ້ເດີ. ໂອເຄ ເອົາ ສະບາຍດີເດີ. ໂອເຄ ໄປຊະພີ່ນ້ອງເອີຍເນາະ. ດຽວເຂົ້າມາຫາລາວອີກລອບໜຶ່ງພີ່ນ້ອງເອີຍເນາະ. ມາແຫຼະ ຢ້ານລາວບໍ່ຢູ່ ສົມມຸດວ່າອັນມາສວຍຫັ້ນນະ ພີ່ນ້ອງ ກໍເລີຍມາລອບເຊົ້າເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ.